ອງປະຊຸມໃຫຍ່ຜູ້ແທນຊາວໜຸ່ມຮາກຖານທະນາຄານການຄ້າຕ່າງປະເທດລາວ ຄັ້ງທີ 8 ໄດ້ໄຂຂຶ້ນຢ່າງເປັນທາງການໃນວັນທີ 14 ກັນຍາ 2024 ທີ່ສະໂມສອນໃຫຍ່ຂອງສະຖາບັນການທະນາຄານ. ກອງປະຊຸມໄດ້ດຳເນີນໄປດ້ວຍບັນຍາກາດການສ້າງສີສັນ ກົງໄປກົງມາ ແລະ ມີເນື້ອໃນທີ່ເລິກເຊິ່ງ, ເຊິ່ງພາຍໃຕ້ການເປັນປະທານຂອງສະຫາຍ ສາຍຈິດ ສິມມະວົງ ເລຂາຄະນະບໍລິຫານງານຊາວໜຸ່ມຮາກຖານທະນາຄານການຄ້າຕ່າງປະເທດລາວ. ເຂົ້າຮ່ວມກອງປະຊຸມໃນຄັ້ງນີ້ມີບັນດາຜູ້ແທນເຂົ້າຮ່ວມທັງໝົດຈຳນວນ 205 ສະຫາຍ, ເປັນຍິງ 96 ສະຫາຍ, ເຊິ່ງເປັນຕົວແທນໃຫ້ແກ່ສະມາຊິກຊາວໜຸ່ມຮາກຖານທະນາຄານການຄ້າຕ່າງປະເທດລາວທັງໝົດ 914 ສະຫາຍ, ມີບັນດາຜູ້ຕາງໜ້າຈາກບັນດາໜ່ວຍຊາວໜຸ່ມອ້ອມຂ້າງ, ຕາງໜ້າຈາກອົງການຈັດຕັ້ງມະຫາຊົນພາຍໃນທະນາຄານການຄ້າຕ່າງປະເທດລາວ. ກອງປະຊຸມໃຫຍ່ຄັ້ງນີ້ຍັງໄດ້ເປັນກຽດອັນສູງ, ເຊິ່ງກໍໄດ້ຕ້ອນຮັບຈາກການເຂົ້າຮ່ວມຂອງສະຫາຍນາງ ສາຍສະໝອນ ຈັນທະຈັກ ເລຂາຄະນະພັກຮາກຖານທະນາຄານການຄ້າຕ່າງປະເທດລາວ ແລະ ສະຫາຍນາງ ນະຄອນສີ ມະໂນທຳ ຮອງເລຂາຄະນະບໍລິຫານງານຊາວໜຸ່ມທະນາຄານການຄ້າຕ່າງປະເທດລາວ. ກອງປະຊຸມໄດ້ຄົ້ນຄວ້າຢ່າງເລິກເຊິ່ງ ແລະ ຮັບຮອງເອົາຮ່າງລາຍງານການເມືອງ ເຊິ່ງນຳສະເໜີໂດຍສະຫາຍ ພອນເພັດ ມະນີຈິດ ຄະນະບໍລິຫານງານຊາວໜຸ່ມຮາກຖານທະນາຄານການຄ້າຕ່າງປະເທດລາວ, ເຊິ່ງເນື້ອໃນດັ່ງກ່າວໄດ້ສັງເກດ ແລະ ຕີລາຄາເຖິງຜົນງານດ້ານຕັ້ງໜ້າ, ດ້ານອ່ອນ, ຂໍ້ຄົງຄ້າງຂອງຄະນະບໍລິຫານງານຊາວໜຸ່ມຮາກຖານທະນາຄານ ໃນຊຸມປີທີ່ຜ່ານມາ, ໂດຍສະເພາະກໍແມ່ນການເຄື່ອນໄຫວການຈັດຕັ້ງປະຕິບັດໜ້າທີ່ການເມືອງຂອງຕົນໃນດ້ານຕ່າງໆ. ພ້ອມກັນນັ້ນຍັງໄດ້ຕີລາຄາໃຫ້ກັບບັນດາສາເຫດທີ່ພາໃຫ້ເກີດທັງດ້ານດີ, ດ້ານອ່ອນ ແລະ ບົດຮຽນທີ່ຖອດຖອນໄດ້, ພ້ອມທັງຍັງໄດ້ດຳເນີນທິດທາງແຜນການ ແລະ ຄາດໝາຍສູ້ຊົນຂອງຄະນະບໍລິຫານງານຊາວໜຸ່ມຮາກຖານທະນາຄານການຄ້າຕ່າງປະເທດລາວໃນ 5 ປີຕໍ່ໜ້າ. ກອງປະຊຸມໃຫຍ່ກໍຍັງໄດ້ຮັບຟັງການຂຶ້ນຜ່ານບົດສະຫຼຸບການນຳພາລວມຂອງຄະນະບໍລິຫານງານຊາວໜຸ່ມທະນາຄານ ເຊິ່ງນຳສະເໜີໂດຍສະຫາຍ ກາລະເກດ ສຸດຕາວົງ ຮອງເລຂາຄະນະບໍລິຫານງານຊາວໜຸ່ມຮາກຖານທະນາຄານການຄ້າຕ່າງປະເທດລາວ, ເຊິ່ງກໍໄດ້ຕີລາຄາການນຳພາລວມຂອງຄະນະບໍລິຫານງານຊາວໜຸ່ມທີ່ຍາດໄດ້ເຖິງຜົນງານໃນຫຼາຍໆດ້ານ ເປັນຕົ້ນກໍແມ່ນ ການຮັກສາຄວາມສາມັກຄີ, ການເປັນເອກະພາບພາຍໃນຄະນະ ກໍຄືສະມາຊິກຊາວໜຸ່ມຢ່າງແໜ້ນແຟ້ນ, ເສີມຂະຫຍາຍບົດຮຽນ ແລະ ຄວາມສາມາດຢ່າງມີຫົວຄິດປະດິດສ້າງ ໃນການນຳພາການຈັດຕັ້ງປະຕິບັດເຖິງແນວທາງນະໂຍບາຍຂອງພັກ, ລັດ ແລະ ການຈັດຕັ້ງປະຕິບັດແຕ່ລະໄລຍະໃຫ້ປາກົດຜົນເປັນຈິງ ແລະ ໄດ້ຮັບຜົນສຳເລັດຢ່າງເປັນກ້າວໆ. ບັນດາຄະນະຜູ້ແທນຊາວໜຸ່ມກໍຍັງໄດ້ພ້ອມກັນໃຊ້ສິດປະຊາທິປະໄຕຂອງຕົນຢ່າງເຕັມສ່ວນ, ເລືອກຕັ້ງເອົາຄະນະບໍລິຫານງານຊາວໜຸ່ມຮາກຖານທະນາຄານການຄ້າຕ່າງປະເທດລາວສະໄໝທີ 8 ເຊິ່ງມີຜູ້ລົງສະໝັກຈຳນວນ 15 ສະຫາຍ ເປັນແກນນຳໃນການຊີ້ນຳນຳພາຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນຊາວໜຸ່ມຮາກຖານທະນາຄານການຄ້າຕ່າງປະເທດລາວຄັ້ງທີ 8 ໃຫ້ໄດ້ປາກົດຜົນເປັນຈິງ. ກອງປະຊຸມຄັ້ງປະຖົມມະລຶກໄດ້ເຫັນດີເປັນເອກະພາບຢ່າງສົມບູນ, ເຊິ່ງກໍໄດ້ເລືອກເອົາຄະນະປະຈຳຄະນະບໍລິຫານງານຊາວໜຸ່ມຮາກຖານທະນາຄານຈຳນວນ 5 ສະຫາຍ ແລະ ເປັນຍິງ 1 ສະຫາຍ, ເຊິ່ງປະກອບມີ ສະຫາຍ ນັນທະເລດ ແກ້ວປະເສີດ, ສະຫາຍ ກາລະເກດ ສຸດຕາວົງ, ສະຫາຍ ສີສະຫວາດ ດວງສະຫວັນ, ສະຫາຍ ພອນເພັດ ມະນີຈິດ ແລະ ສະຫາຍ ນາງ ສັງວານ ທິວໍລະດາ. ໃນນັ້ນກໍຍັງໄດ້ເລືອກເອົາສະຫາຍ ນັນທະເລດ ແກ້ວປະເສີດ ເປັນເລຂາ, ສະຫາຍ ກາລະເກດ ສຸດຕາວົງ ແລະ ສະຫາຍ ສີສະຫວາດ ດວງສະຫວັນ ເປັນຮອງເລຂາ, ສະຫາຍ ກາລະເກດ ສຸດຕາວົງ ເປັນປະທານກວດກາ ແລະ ສະຫາຍ ນາງ ສຸປັນຍາ ແສນຄຳ ເປັນຮອງປະທານກວດກາ, ສະຫາຍ ສຸກປະເສີດ ວົງໄຊ ເປັນກຳມະການຄະນະກວດກາ. ເຊິ່ງໃນຕອນທ້າຍຂອງກອງປະຊຸມກໍຍັງໄດ້ຮັບຟັງການໂອ້ລົມ ແລະ ຊີ້ທິດເຍືອງທາງຈາກສະຫາຍ ນາງ ສາຍສະໝອນ ຈັນທະຈັກ ເລຂາຄະນະພັກຮາກຖານທະນາຄານການຄ້າຕ່າງປະເທດລາວ, ເຊິ່ງສະຫາຍກໍໄດ້ສະແດງຄວາມຍ້ອງຍໍ ແລະ ຊົມເຊີຍຕໍ່ຜົນງານຂອງບັນດາຄະນະຊາວໜຸ່ມຮາກຖານຂອງທະນາຄານຊຸດທີ່ຜ່ານມາ ແລະ ກໍບັນດາສະມາຊິກຊາວໜຸ່ມທັງໝົດ ທີ່ພາກັນຍາດໄດ້ຜົນງານໃນຫຼາຍໆດ້ານ, ຊຶ່ງຄຽງຄູ່ກັນນີ້ ສະຫາຍກໍຍັງໄດ້ສະແດງຄວາມເປັນຫ່ວງເປັນໃຍຕໍ່ດ້ານອ່ອນ ແລະ ຂໍ້ຄົງຄ້າງ, ຊຶ່ງສະຫາຍກໍຍັງໄດ້ຮຽກຮ້ອງໃຫ້ຄະນະບໍລິຫານງານຊາວໜຸ່ມຊຸດໃໝ່ ກໍຕ້ອງຮີບຮ້ອນປັບປຸງແກ້ໄຂ ແລະ ມີທິດຊີ້ນຳໃນແຕ່ລະວຽກງານຢ່າງເປັນພາວະວິໄສ ແລະ ມີຈຸດສຸມ. ໃນວັນທີ 19 ກັນຍາ 2024 ນີ້ ທີ່ສູນກາງຊາວໜຸ່ມປະຊາຊົນປະຕິວັດລາວ, ທ່ານນາງ ພວງທອງ ສຸຍະວົງ ປະທານບໍລິສັດ PSL Service Soleco Ltd ໄດ້ນຳເອົາເງິນສົດມູນຄ່າ 200 ລ້ານກີບ ມາມອບໃຫ້ສູນກາງຊາວໜຸ່ມປະຊາຊົນປະຕິວັດລາວ ເພື່ອປະກອບສ່ວນຊ່ວຍເຫຼືອຜູ້ປະສົບໄພພິບັດທຳມະຊາດນ້ຳຖ້ວມທີ່ແຂວງຫຼວງນ້ຳທາ. ບັນດາແຂວງທີ່ໄດ້ຮັບຜົນກະທົບຈາກໄພພິບັດທຳມະຊາດນ້ຳຖ້ວມໃນຄັ້ງນີ້ ໃນໄລຍະຜ່ານມາ, ຕາງໜ້າກ່າວຮັບໂດຍທ່ານ ມອນໄຊ ລາວມໍຊົງ ກຳມະການສຳຮອງສູນກາງພັກ, ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ພ້ອມດ້ວຍຄະນະ. ໃນໂອກາດນີ້, ທ່ານ ມອນໄຊ ລາວມໍຊົງ ກຳມະການສຳຮອງສູນກາງພັກ, ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ໄດ້ສະແດງຄວາມຂອບໃຈ ແລະ ຊົມເຊີຍຕໍ່ບໍລິສັດ PSL Service Soleco Ltd ທີ່ມີນ້ຳໃຈເອື້ອເຟື້ອເຜື່ອແຜ່ ໃຫ້ການສະໜັບສະໜູນຊ່ວຍເຫຼືອຜ່ານສູນກາງຊາວໜຸ່ມ ໄປຍັງບັນດາຜູ້ປະສົບອຸທົກກະໄພໃນຄັ້ງນີ້ ເພື່ອບັນເທົາທຸກ ແລະ ຟື້ນຟູຊີວິດການເປັນຢູ່ຂອງປະຊາຊົນຜູ້ທີ່ຖືກຜົນກະທົບໄພທຳມະຊາດກັບຄືນສູ່ສະພາບປົກກະຕິໂດຍໄວ, ທັງສ່ອງແສງໃຫ້ເຫັນເຖິງຄວາມເປັນຫ່ວງເປັນໃຍ, ໃຫ້ກຳລັງໃຈເຊິ່ງກັນແລະກັນ ໃນເວລາທີ່ພົບກັບຄວາມຫຍຸ້ງຍາກ, ພ້ອມທັງຢືນຢັນວ່າຈະນຳເອົາເງິນ ແລະ ເຄື່ອງທີ່ໄດ້ຮັບໃນຄັ້ງນີ້ ນຳໄປຊ່ວຍເຫຼືອບັນເທົາທຸກເບື້ອງຕົ້ນ ໃຫ້ປະຊາຊົນທີ່ໄດ້ຮັບຜົນກະທົບຈາກໄພນ້ຳຖ້ວມຢູ່ຈຸດຕ່າງໆ ໃນຂອບເຂດທົ່ວປະເທດ, ໂດຍສະເພາະກໍຄືຢູ່ແຂວງຫຼວງນ້ຳທາ ທີ່ໄດ້ຮັບຜົນກະທົບໜັກຈາກພາຍຸພັດຜ່ານ, ເຊິ່ງໄດ້ເຮັດໃຫ້ມີຜົນກະທົບເປັນຈຳນວນຫຼວງຫຼາຍ. ເພື່ອສະແດງຄວາມຮູ້ບຸນຄຸນຕໍ່ບໍລິສັດ PSL Service Soleco Ltd ທີ່ໄດ້ເສຍສະຫຼະທຶນສ່ວນຕົວຊ່ວຍເຫຼືອສັງຄົມໃນຄັ້ງນີ້, ສູນກາງຊາວໜຸ່ມປະຊາຊົນປະຕິວັດລາວ ກໍໄດ້ມອບຫຼຽນຊາວໜຸ່ມຕະລຸມບອນ ພ້ອມດ້ວຍໃບກຽດຕິຄຸນ ມອບໃຫ້ກັບຜູ້ປະກອບສ່ວນຢ່າງສົມກຽດ.